ມື້ນີ້ຈອຍກໍຊິມາຣີວິວໄປດຳນາຊ່ວຍພໍ່ເຖົ້າແມ່ເຖົ້າ ຫຼືຢູ່ໃນເມືອງເຂົາຊິວ່າແມ່ນຄຸນຕາຄຸນຍາຍຫຍັງປະມານນີ້ ໄປຊ່ວຍຕາຍາຍເດ້ທຸກຄົນ ຄືໄປຊ່ວຍນາຂອງພໍ່ແມ່ຂອງແມ່ຈອຍ ກໍຄືນາຂອງນ້າບ່າວນ້າສະໃພ້ແບບນີ້ນະທຸກຄົນ. ຄືມື້ນີ້ຈອຍມັນຈະໄປຊ່ວຍເຂົາດຳນາມື້ສຸດທ້າຍເດີ ຄືມື້ສຸດທ້າຍຂອງຈອຍແຫຼະ ແລ້ວກໍມື້ສຸດທ້າຍຂອງປີເລີຍກໍວ່າໄດ້ ເພາະວ່ານາຄົນອື່ນເຂົາດຳໝົດແລ້ວ ຍັງແຕ່ນາຂອງຄຸນຕາຄຸນຍາຍ ຄືອັນຂອງຈອຍ ເຂົາເຈົ້າຍັງບໍ່ທັນໄດ້ດຳແລ້ວເທື່ອແບບນີ້ນະ ຈອຍກໍເລີຍວ່າຈະໄປຊ່ວຍເຂົາເຈົ້າ. ມື້ນີ້ເປັນມື້ສຸດທ້າຍທີ່ເຂົາຈະດຳເດ້ ຄືຄົນອື່ນມັນເລີ່ມໄປໝົດແລ້ວ ແມ່ຂອງຈອຍກໍໄປໝົດແລ້ວ ນ້ອງຂອງຈອຍກໍໄປແລ້ວ ທຸກຄົນເຂົາໄປໝົດແລ້ວ ສ່ວນຈອຍເອງມັນນອນຕື່ນສວຍເດ້ທຸກຄົນ ຈອຍກໍເລີຍຕ້ອງໄປຊ່ວຍ. ແຕ່ວ່າຕື່ນມາມັນເວລາ 7 ໂມງເຊົ້າ ແລ້ວ 8 ໂມງແລ້ວ ຝົນຕົກແຮງໆທຸກຄົນ ແບບວ່າມື້ນີ້ໄປດຳນາມັນມື້ທີ່ຝົນຕົກເດີ. ຄືຄລິບຕົວນີ້ມັນຈະໄປດຳນາເມື່ອວານແຫຼະທຸກຄົນ ແຕ່ວ່າຈອຍບໍ່ທັນຕັດເມື່ອວານ ກໍເລີຍມາຕັດມື້ນີ້ ແລ້ວກໍໂພສແບບນີ້ນະ. ອຸປະກອນທີ່ເຮົາຈະໄປດຳນາ ເວລາເຮົາໄປຕອບແຮງ ຫຼືວ່າໄປຊ່ວຍ ຫຼືວ່າເຮົາໄປຈ້າງກໍຕາມທຸກຄົນ ສິ່ງທີ່ເຮົາຈະໄປກໍມີແຕ່ເຂົ້າເດີ. ໄປນາຄົນອື່ນນະ ເຮົາກໍມີແຕ່ເຂົ້າຕິດຕົວໄປ ນ້ຳແມ່ນທາງເຈົ້າຂອງນາມີໃຫ້ກິນ ແນວອາຫານການກິນກໍທາງເຈົ້າຂອງນາມີໃຫ້ກິນແບບນີ້ນະ. ກໍຄືແບບອັນນີ້ມັນນາເຂົາເຈົ້າທຸກຄົນ ນາໂຄດກວ້າງເລີຍນະ ນາຂອງຄຸນຕາ ນາຂອງຕາຂອງຍາຍຂອງຈອຍນະ ຄືກວ້າງແຮງ ນາເຂົາເຈົ້າ. ເຂົ້າຄັນງາມນີ້ກໍໄດ້ປະມານ 200 ປາຍໜ້ອຍໜຶ່ງນີ້ແຫຼະ ຄັນວ່າຄັນເຂົ້ານາເຂົາເຈົ້າເປັນຄືຈັ່ງນາຂອງຄອບຄົວຈອຍນະ ຈະໄດ້ປະມານຮອດ 300 ພຸ້ນເດ້ທຸກຄົນ ເພາະວ່າເຂົ້ານາເຂົາມັນ ເຂົ້າມັນບໍ່ຄ່ອຍແຜ່ເດ້ ເຂົ້າມັນແບບເປັນນາຢູ່ບ່ອນສູງນະທຸກຄົນ ຄ້າຍໆນາບັນໄດນະ ມັນກໍເລີຍເຮັດໃຫ້ເຂົ້າບໍ່ຄ່ອຍງາມແບບນີ້. ຮອດຖຽງນາປຸບ ຄົນອື່ນເຂົາເລີ່ມລົງດຳນາແລ້ວ ຈອຍມັນມົວມາອີ່ຢູ່ຖຽງນາກ່ອນ ເພາະວ່າຝົນຕົກແຮງ ຈອຍບໍ່ຢາກໄປ ເພາະວ່າຈອຍບໍ່ມີຜ້າກັນຝົນນະທຸກຄົນ ມັນກໍເລີຍຈອຍບໍ່ຢາກລົງໄປ ເພາະວ່າຝົນຕົກແຮງໆ ຄົນອື່ນເຂົາເຈົ້າໄປໝົດແລ້ວ ເພາະວ່າ 8 ໂມງແລ້ວເຂົາເລີ່ມລົງດຳນາແບບນີ້ນະ ຢູ່ບ້ານຈອຍນະ ຄັນຮອດ 8 ໂມງແລ້ວເຂົາຈະເລີ່ມດຳນາ ຮອດ 4 ໂມງແລງເຂົາກໍຊິກັບແບບນີ້ນະ. ຈອຍຄິດວ່າດຳນາມື້ນີ້ບໍ່ແລ້ວແນ່ນອນ ເພາະວ່າຄົນທີ່ມາດຳນາມີພຽງແຕ່ 45 46 ຄົນ ເພາະວ່ານາເຂົາເຈົ້ານີ້ຄັນບໍ່ຮອດ 50 ຄົນນີ້ດຳມື້ໜຶ່ງມັນບໍ່ແລ້ວເດ້ທຸກຄົນ ເພາະວ່າຄົນຫຼາຍແຮງ ບໍ່ແມ່ນຄົນຫຼາຍແຮງ ນາຫຼາຍແຮງແບບນີ້ທຸກຄົນ. ຫຼັງຈາກນີ້ຈອຍກໍຄືປາຍຝົນມັນເລີ່ມຢຸດຄ່ອຍລົງໜ້ອຍໜຶ່ງ ຈອຍກໍເລີ່ມລົງມາດຳນາເດ້ທຸກຄົນ. ຄືຄົນແຕ່ງກິນມື້ນີ້ກໍຈະເປັນຕາຍາຍຂອງຈອຍ ແລ້ວກໍຈະເປັນເຖົ້າອີກຄົນໜຶ່ງແບບນີ້ ເຂົາເຈົ້າສາມຄົນແຕ່ງກິນເດີ. ແນວກິນມື້ນີ້ກໍຄືຈະມີໄກ່ແປດໂຕດ້ວຍກັນເລີຍທຸກຄົນ ທີ່ຂ້າລ້ຽງແຂກທີ່ມາຮ່ວມງານດຳນາ. ອັນນານີ້ມັນເຂົາບໍ່ໄດ້ຈ້າງເລີຍເດ້ທຸກຄົນ ເຂົາມັນຈະມີແຕ່ຊ່ວຍກັນ ຄືເຮົາໄປນາຄົນອື່ນ ຮອດເວລານາຄົນອື່ນແລ້ວ ເວລາເຮົາດຳເຂົາກໍມາຊ່ອຍເຮົາແບບນີ້ ຫຼືວ່າຢູ່ປະເທດໄທເຂົາອາດຈະເອີ້ນວ່າລົງແຂກ ຢູ່ບ້ານຈອຍຈະເອີ້ນໂຮມແຮງກັນແບບນີ້ທຸກຄົນ. ແຕ່ໃນລະຫວ່າງທີ່ຈອຍດຳນາ ມັນຈອຍບໍ່ສາມາດຖ່າຍຄລິບອີ່ຫຍັງໃຫ້ທຸກຄົນເບິ່ງໄດ້ເລີຍທຸກຄົນ ເນື່ອງຈາກວ່າຝົນມັນຕົກແຮງໂພດ ຈອຍກໍແມ່ນຖ່າຍບໍ່ໄດ້ເລີຍ ຝົນຕົກຈົນຮອດຕອນທ່ຽງນະທຸກຄົນ ໃກ້ຈະທ່ຽງແລ້ວ ຈອຍກໍເລີຍຕ້ອງກັບມາຖຽງນາ ເພື່ອມາເອົາໂທລະສັບໄປຖ່າຍທຸກຄົນເບິ່ງອີກເທື່ອໜຶ່ງແບບນີ້ນະ. ກໍຄືເປັນເວລາໃກ້ທ່ຽງ ເຂົາກຳລັງຊິພາກັນໄປກິນເຂົ້າທ່ຽງ ເຂົາບອກວ່າດຳຊ້ຳອີກເຮີຍໜຶ່ງ ຫຼັງຈາກດຳຊ້ຳເຮີຍໜຶ່ງແລ້ວ ເຂົາກໍຊິພາກັນໄປກິນເຂົ້າແບບນີ້ນະທຸກຄົນ. ນີ້ຄືດຳຊ້ຳສອງເຮີຍ ບໍ່ແມ່ນເຮີຍໜຶ່ງດອກ ສອງເຮີຍ ເຂົາບອກວ່າຈະດຳຊ້ຳສອງເຮີຍໃຫ້ມັນແລ້ວ ແລ້ວເຂົາຊິໄປກິນເຂົ້າທ່ຽງແບບນີ້ນະ. ຈອຍກໍເລີຍວ່າຈອຍກໍຕ້ອງຖ່າຍຄລິບໃຫ້ທຸກຄົນເບິ່ງແບບນີ້ນະ. ດຳນາຫຼາຍຄົນເບິ່ງຄືວ່າໄດ້ຫຼາຍແຮງນະທຸກຄົນ ດຳກ່ອນສວຍ ຫຼືວ່າກ່ອນທ່ຽງກໍຄືໂຄດໄດ້ຫຼາຍເລີຍ ແຕ່ວ່າມັນກໍຍັງບໍ່ແລ້ວ ເພາະວ່າແນວວ່າແຫຼະ ນາເຂົາເຈົ້າກວ້າງນະ. ນາຄືແບບນີ້ແຫຼະ ນາທຸກໆຄອບຄົວຢູ່ບ້ານຈອຍ ມັນເຂົາເຈົ້າມັນນາແຕ່ລະຄົນນີ້ມັນໄດ້ເຂົ້າລະດັບຢ່າງໜ້ອຍສຸດໃນໝູ່ບ້ານຈອຍເທົ່າທີ່ເຫັນແລ້ວ ເຂົາໄດ້ກໍປະມານ 70 80 ກະສອບຂຶ້ນໄປຕໍ່ຄອບຄົວເດ້ທຸກຄົນ ຫຼືວ່າໄດ້ປະມານ 100 ປາຍ ສ່ວນຫຼາຍຈະແມ່ນປະມານ 100 ປາຍກະສອບຂຶ້ນໄປນະທຸກຄົນ ແຕ່ວ່າກໍບໍ່ຄ່ອຍຮອດ 200 ມີແຕ່ນາຂອງຕາຍາຍຂອງຈອຍນີ້ແຫຼະ ເຂົາເຈົ້າຮອດໄດ້ເຂົ້າຮອດ 200 ແບບນີ້ນະ ບາງປີກໍໄດ້ 200 ປາຍໜ້ອຍໜຶ່ງແບບນີ້ນະທຸກຄົນ. ອັນນີ້ຄືຮອດເວລາກິນເຂົ້າທ່ຽງແລ້ວທຸກຄົນ ຜູ້ຊາຍມັນກິນຢູ່ທາງເທິງ ຜູ້ຍິງມັນກິນຢູ່ທາງລຸ່ມ ແຍກກັນກິນ ແລ້ວແຕ່ຜູ້ໃດມັກແນວໃດກໍເອົາໄປແນວນັ້ນ. ຫຼັງຈາກກິນເຂົ້າທ່ຽງແລ້ວກໍເລີ່ມລົງດຳນາຕໍ່ ຈອຍກໍແມ່ນເອົາຕັ້ງກ້ອງໄວ້ຖຽງນາ ເພາະວ່າກິນເຂົ້າທ່ຽງແລ້ວມັນແດດແຮງນີ້ທຸກຄົນ. ຕອນເຊົ້າມັນຝົນຈົນວ່າຈອຍຈົນສັ່ນນະ ເພາະວ່າຈອຍໜາວແຮງ ບໍ່ມີຜ້າກັນຝົນ ແລ້ວວ່າພໍຕົກທ່ຽງ ກິນເຂົ້າແລ້ວມາແລ້ວແດດແຮງໆ ຈອຍກໍເລີຍຕ້ອງຕັ້ງກ້ອງໄວ້ໃນຖຽງນາ ແລ້ວກໍພາກັນໄປດຳນາຢູ່ໃນທາງຮ່າງນາເດີທຸກຄົນ. ສະຫຼຸບແລ້ວດຳນາຍັງບໍ່ທັນແລ້ວ ຮອດ 4 ໂມງແລງເຂົາກໍພາກັນກັບໝົດແລ້ວ ຄືນາຍັງກວ້າງແຮງນະທຸກຄົນ ຍັງບໍ່ທັນແລ້ວເທື່ອ. ຮອດ 4 ໂມງແລງແລ້ວ ເຂົາກໍເລີຍພາກັນກັບເຮືອນໃຜເຮືອນມັນແບບນີ້ນະ. ສ່ວນຈອຍເອງກໍຄືຕ້ອງກັບນາຄືກັນ ຈະຕ້ອງໄປໃຫ້ອາຫານສັດລ້ຽງແບບນີ້ເລີຍທຸກຄົນ. ຄືນາເຂົາມີກວ້າງແຮງຄືຢ່າງວ່າແຫຼະ. ໃນລະຫວ່າງທາງກ່ອນກັບເຫັນໂຕງູພໍດີ ຈອຍກໍບອກໃຫ້ເຂົາເຈົ້າມາເອົາງູ ເຂົາແລ່ນມາເອົາງູໄປເລີຍ. ອັນນີ້ຄືທຸກຄົນນີ້ນາຍັງກວ້າງແຮງເດ້ ຄັນດຳລະດັບ 10 ຄົນ ອີກມື້ໜຶ່ງຈັ່ງຊິແລ້ວເດ້ ເພາະວ່າຍັງກວ້າງແຮງ. ໂດຍລວມກໍປະມານ 50-60 ຄົນນີ້ແຫຼະ ດຳນາເຂົານີ້ຈັ່ງຊິແລ້ວ ເພາະວ່ານາກວ້າງແຮງນະທຸກຄົນ. ນີ້ຄືຢ່າງທີ່ເຫັນແຫຼະ ອັນທີ່ເຫັນທາງໜ້າຍັງບໍ່ທັນແລ້ວເທື່ອ ເຈົ້າຂອງນາຍັງດຳຄືເກົ່າ ແຕ່ວ່າຄົນທີ່ມາຊ່ອຍມັນກັບບ້ານໝົດແລ້ວ ສ່ວນຈ້ອຍກໍກັບຄືກັນ ເພາະວ່າຮອດໂມງກັບແລ້ວກໍຕ້ອງກັບ ເຮົາກໍຕ້ອງໄປໃຫ້ອາຫານສັດລ້ຽງ ຄົນອື່ນເຂົາກໍຟ້າວກັບບ້ານ ມັນຊິມືດແບບນີ້ນະທຸກຄົນ. ແລະສຳລັບຄລິບຕົວນີ້ຈ້ອຍກໍໄດ້ຂໍຈົບສ່ຳນີ້ເດີ ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.